ນີ້ແຫຼະ ຊື້ຜ້າຫົ່ມເນາະ ສອງແພັກ ພີ່ນ້ອງເອີຍ ເອົາໄວ້ໃຫ້ເພິ່ນທັງຕຸ້ມທັງປູໄວ້ ໄວ້ປູນອນຫັ້ນແຫຼະເດີ. ໂດຍ ມາເອົາເຄື່ອງໄດ້ເດີ. ຂອບໃຈຫຼາຍໆ. ໂດຍ ດຽວເອົາຂຶ້ນໄປປະໄວ້ໃຫ້ກ່ອນ. ໄປກອງໄວ້. ສາດ ພີ່ນ້ອງເອີຍ. ຂອງເພິ່ນໃຫ້ມາ ດີມົກດີໃຈ ໝອນນະ ທີ່ເພິ່ນໃຫ້. ນີ້ມຸ້ງ ມຸ້ງສອງຜືນສອງລາງ ພີ່ນ້ອງເອີຍ ນີ້ເດີ. ໂດຍ ຜ້າຢາງຜືນໃຫຍ່ສອງຜືນ ພີ່ນ້ອງເອີຍ. ຂຶ້ນໄປປະເທິງກ່ອນເດີ. ໄປ ໄດ້ ແຊນຖືກໍໄດ້. ບໍ່ດື້ເດີ. ໃຫ້ ມີໄຂ່ ຍັງນ້ຳ ນ້ຳຍັງ ນ້ຳ ດຽວໄປເອົານ້ຳກ່ອນ ໃຫ້ຂຶ້ນໄປເອົານ້ຳລົງມາຢູ່ຫຼັງລົດ. ນ້ຳຍັງຊຸມື້ ນ້ຳສ້າງບໍ່? ເອົາມາເດີ ຕົວນັ້ນເດີ. ເຄື່ອງຂອງເຮົາກໍຂົນຂຶ້ນມາເບິດແລ້ວ ພີ່ນ້ອງເອີຍ. ໂດຍ. ໄວ້ພາກັນຕຸ້ມແດ່ເນາະ ນີ້ ຕຸ້ມແລ້ວກໍໄວ້ປູນຳເດີ. ໂດຍ ໂດຍ. ນີ້ສອງຜືນ ພີ່ນ້ອງເອີຍ. ເອີຍ ບໍ່ແມ່ນ ສອງມັດ ເວົ້າຜິດເລີຍ. ເບິ່ງຢູ່ຫາ ໂອ້ ມີສີພີກຄັກແນ່ເລີຍເນາະ. ພໍດີເປັນຕາແພງຜົມ. ເບິ່ງຫາ ເຫັນບໍ່ນີ້? ພໍດີຕຸ້ມບໍ່? ເບິ່ງຢູ່ນີ້ ພໍດີຕຸ້ມເລີຍ. ເປັນຕາແພງຜົມກະ ຫັ້ນເດ ພໍດີຕຸ້ມຄົນລະຜືນໂລດເນາະ. ຕຸ້ມ ໂດຍ. ຫັ້ນເດ ແຕ່ວ່າຜ້າມັນກໍເປັນຕາອຸ່ນເດ້. ຢາພະນະ. ພໍດີແລ້ວເນາະ ຕຸ້ມ ເຄື່ອງທັງໝົດທັງມວນເນາະ ທັງນ້ຳທັງໃນ ເປັນຊົງເປັນສາດນີ້ ເຄື່ອງທັງໝົດທຸກຢ່າງນີ້ກໍເປັນເງິນຂອງທາງແມ່ຮັກພໍ່ແຊນນັ້ນແຫຼະ ພີ່ນ້ອງເອີຍເນາະ ຫຼືວ່າທາງແມ່ຕູ້ອານົນ. ໂດຍ. ໃຫ້ທາງພໍ່ແຊນຊື້ເຄື່ອງມາໃຫ້ໃນມື້ນີ້ເດີເອີຍເດີ. ໂດຍ. ມາແຕ່ທາງໃດເດ້ບາດນີ້ເນາະ ຄືຂີ່ລົດຖີບລົດຈັກກະຍານມານີ້ ພີ່ນ້ອງເອີຍ. ເທີ ເຂົ້າມາກ່ອນເຈົ້າຂອງເຮືອນເພິ່ນນັ້ນເດ້ເນາະ. ເຈົ້າຂອງເຮືອນເພິ່ນບໍ່ຢູ່ມື້ກີ້ນີ້ ພີ່ນ້ອງເອີຍເນາະ. ເຂົ້າມາກ່ອນເຈົ້າຂອງເຮືອນເນາະ. ໂທ້ ສະບາຍດີເອີຍ. ສະບາຍດີ ສະບາຍດີ. ມາແຕ່ໃສນະ? ໄປຊີນພື້ນມາ. ໄປຊີນພື້ນບໍ່? ໂດຍ. ໄປຮັບຈ້າງຊີນພື້ນ. ຊີນພື້ນຢູ່ໃສນະ? ຊີນພື້ນໃນບ້ານນີ້ແຫຼະ ພໍໄດ້ຄ່າຢາໃຫ້ລູກ ໃສ່ສະໂລມໃຫ້ລູກ. ເປັນຫຍັງຄືໄດ້ໃສ່ສະໂລມ? ເພິ່ນຮາກ ໄປທ້ອງກະບູນ. ລົງທ້ອງບໍ່? ໂດຍ. ລົງທ້ອງ. ລົງທ້ອງ. ໂດຍ ໂດຍ. ໄປໃສ່ສະໂລມໃຫ້. ເຂົ້າມາກີ້ນີ້ບໍ່ເຫັນທາງເອື້ອຍເພິ່ນ ພີ່ນ້ອງເນາະ. ຍັງດີແຕ່ວ່າມີເບີໂທໄວ້ເນາະ. ຍັງດີແຕ່ວ່າມີເບີໂທໄວ້ ພີ່ນ້ອງເນາະ ໂທຫາ. ວ່າເຮືອນ ນີ້ແລ້ວລູກ ດື້ອີ່ຫຼີເນາະ. ເອົາ ພີ່ນ້ອງເອີຍເນາະ ກະປະມານນີ້ເດີ ພີ່ນ້ອງເດີ. ເຮືອນຊານເພິ່ນກະ ມື້ນີ້ທາງບໍ່ແຊນເດີນທາງເຂົ້າມາບ້ານເຮືອນຊານຂອງທາງເອື້ອຍກວດເພິ່ນອີກລອບໜຶ່ງ ພີ່ນ້ອງເອີຍເນາະ. ເດີນທາງເຂົ້າມາຢ້ຽມມາຢາມຖາມໄຖ່ເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ. ແລ້ວກະມີເຂົ້າຂອງມາໃຫ້ເພິ່ນພ້ອມນຳຢູ່ມື້ນີ້ເນາະ. ກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ. ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງລາວຝັ່ງໄທທາງຕ່າງປະເທດ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວ ພີ່ນ້ອງເອີຍເນາະ. ມາພົບພໍ້ກັນມື້ນີ້ ພີ່ນ້ອງເອີຍ ທາງບ່າວແສນເດີນທາງເຂົ້າມາບ້ານຂອງເອື້ອຍກວດເພິ່ນເດີ ພີ່ນ້ອງເດີເນາະ. ບໍ່ໄດ້ເຂົ້າມາຫຼາຍມື້ດົນເຕີບ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເຂົ້າມາຫາທາງເອື້ອຍເພິ່ນອີກລອບໜຶ່ງເນາະ. ມາມື້ນີ້ກໍຄືເວົ້າແຫຼະ ພີ່ນ້ອງເອີຍ ທາງຜູ້ໃຫຍ່ເພິ່ນມອບໝາຍໃຫ້ເຂົ້າມາເນາະ ຫຼືວ່າທາງແມ່ຮັກບ່າວແສນນີ້ແຫຼະ ພີ່ນ້ອງເອີຍ ມອບວຽກມອບງານໃຫ້ເນາະ. ດຽວເຮົາຂຶ້ນໄປໂອ້ໄປລົມກັບເພິ່ນກ່ອນເນາະ. ເພິ່ນກະມາແຕ່ຊີນພື້ນວ່າຊັ້ນເນາະ. ຊີນພື້ນຮັບຈ້າງ ພີ່ນ້ອງເອີຍ ພໍໄດ້ໃຊ້ຈ່າຍໄປໃນຄອບຄົວແຕ່ລະມື້ຫັ້ນແຫຼະເນາະ. ດຽວໄປຖາມໄປໄຖ່ເພິ່ນກ່ອນ. ນີ້ແຫຼະ ພີ່ນ້ອງເອີຍ ບ້ານເຮືອນຊານເພິ່ນກໍປະມານນີ້ເນາະ. ປຸກພັງໝົດແລ້ວ ໂອ້ຍ ລົດຖີບລົດຈັກກະຍານເພິ່ນກະ ນີ້ພີ່ນ້ອງເອີຍ. ໝ່ອງນີ້ກໍຈະເປັນໝ່ອງເອົາໄວ້ໃຫ້ລູກນັ່ງ ຫຼືວ່າໃສ່ເຄື່ອງໃສ່ຂອງເນາະ. ເບາະເພິ່ນອັນນີ້ ເບາະໃສ່ເຄື່ອງ. ສະບາຍດີ ສະບາຍດີ. ໂອ້ຍ ສະບາຍດີ. ຫາກະມາແຕ່ຊີ້ນ ມາແຕ່ຊີ້ນພື້ນ. ໄກບໍ່ໝ່ອງໄປ? ບໍ່ໄດ້ໄກ ບໍ່ໄດ້ໄກ. ບໍ່ໄດ້ໄກປານໃດເນາະ. ເພິ່ນຈ້າງບໍ່? ໂດຍ. ເພິ່ນຈ້າງແນວໃດກໍໃສ່ ເພິ່ນຈ້າງໃຫ້ 100,000. 100,000 ຊີ້ນພໍໄດ້ອັນເງິນໃຊ້ຈ່າຍເນາະ. ໂດຍ ພໍໄດ້ເງິນຄ່າສະໂລມລູກ. ຄ່າສະໂລມ ອັນເດ ຖົງສະໂລມຍັງຢູ່. ໃສ່ນ້ຳເກືອໃຫ້ລູກ. ໃສ່ນ້ຳເກືອບໍ່? ໂດຍ. ເພິ່ນເມື່ອຍບໍ່? ເພິ່ນເມື່ອຍ ເພິ່ນຮາກແລ້ວເພິ່ນກໍເມື່ອຍ. ອໍ ໃສ່ຕອນກາງຄືນໂລດໄດ໋ນະ. ມາໃສ່ຕອນກາງຄືນ. ໃຜ ຄົນໃດ ຄົນໃດ ຜູ້ໃຫຍ່ນະບໍ່ເປັນ? ຜູ້ໃຫຍ່ຮັບຢູ່ນຳພໍ່ ພໍ່ບໍ່ໃຫ້ມາ. ພໍ່ໃຫ້ຄົນຟື້ນຊ່ອຍ. ເປັນຄົນຟື້ນຊ່ອຍເນາະ. ໂດຍ ຄົນຟື້ນຊ່ອຍພໍ່ເພິ່ນ. ໄປນຳກັນເບິດຊຸຄົນເລີຍບໍ່? ໂດຍ ໄປນຳກັນ. ເພິ່ນກໍຊີ້ນຊ່ອຍກັນ. ຊີ້ນຊ່ອຍກັນ. ໄປຊີ້ນພື້ນຊ່ອຍກັນ. ໄປຊີ້ນພື້ນຊ່ອຍກັນເນາະ. ໂດຍ. ພື້ນນີ້ແບບວ່າເຮົາໄປຕາມປ່າບໍ່ ຫຼືວ່າໃດໆ? ພື້ນຕົ້ນມະຂາມເພິ່ນຊີ້ນລົງມາ. ອໍ ແລ້ວ ກໍໄປຊີ້ນໃຫ້ເພິ່ນ ເພິ່ນຈ້າງ. ອໍ ເພິ່ນບໍ່ມີຄົນຊີ້ນໃຫ້ ກໍເລີຍໄປຊີ້ນໃຫ້ເພິ່ນ. ເພິ່ນຫານເອົາໝາກມັນບໍ່? ໂດຍ ຫານເອົາໝາກມັນໄປຂາຍ. ເລີຍຊີ້ນໃຫ້ເພິ່ນ. ໂດຍ. ເອົາໄປບັດບໍ່ມີຢູ່ມີກິນ ຈັກເຮັດຈັ່ງໃດ ພໍໄດ້ຄ່າຢົງຄ່າຢາໃຫ້ລູກນີ້ແຫຼະ. ກໍເຮັດໄປ ຫາທຸກມື້ ເຮັດໄປແນວນີ້ແຫຼະເນາະ ຕາມທີ່ເຮົາເຄີຍເຮັດນັ້ນແຫຼະ. ໂດຍ ປົກກະຕິແລ້ວເຮົາເຄີຍເຮັດ ຕາມເຮົາເຄີຍ ຊີວິດການເປັນຢູ່ເຮົາໄປຈັ່ງໃດ. ແມ່ນ ເຮົາເຄີຍເຮັດໄປແລ້ວ ເຮົາກໍຫາໄປແບບນັ້ນແຫຼະເນາະ. ພໍໄດ້ຢູ່ໄດ້ກິນ ໃຫ້ກວ່າເຮົາບໍ່ເຮັດ ພີ່ນ້ອງເອີຍ ຫາໄປເຮັດໄປເນາະ. ຖ້າເຮົາບໍ່ເຮັດ ບໍ່ເຮັດກໍບໍ່ມີກິນ ຈັກໃຜຊິໃຫ້. ແມ່ນແຫຼະ ເຮົາບໍ່ເຮັດກໍບໍ່ມີແຫຼະ ພີ່ນ້ອງເອີຍເນາະ. ໂດຍ. ເປັນ ມັນມືດມື້ນີ້ເນາະ. ມືດ ຝົນຊິຕົກ. ຄືຈັ່ງຝົນຊິຕົກນີ້ແຫຼະ ພີ່ນ້ອງ ມັນມືດ. ໂອ້ ນີ້ວ່າຊິເມືອຊ່ອຍວຽກເພິ່ນໄດ້ຢູ່ບ້ານ. ຊ່ອຍວຽກຫຍັງນະ? ດອງ. ງານດອງບໍ່? ໂດຍ ບັດແລ້ວກະຖ້າ. ມັນຊີ້ນພື້ນແລ້ວວ່າຊິເມືອພຸ້ນ ເມືອເຮັດວຽກເຮັດງານນຳເພິ່ນ. ອໍ ເມືອໄປເພິ່ນກະບໍ່ມີເງິນໃຫ້ເພິ່ນດອກ ຊ່ອຍເຫື່ອຊ່ອຍແຮງ. ເພິ່ນເອົາເຂົ້າໃຫ້ ເອົາມາກິນ. ກະ ເພິ່ນເອົາເຂົ້າເອົານ້ຳໃຫ້ ພີ່ນ້ອງເອີຍເນາະ ກະ ພໍໄດ້ຢູ່ໄດ້ກິນນີ້ແຫຼະ. ຊ່ອຍເຫື່ອຊ່ອຍແຮງເອື້ອຍນ້ອງ ບໍ່ໄປບັດ ບໍ່ເປັນຫຍັງເນາະ ເຮົາບໍ່ມີເງິນຊ່ອຍກະ ເຮົາກະຊ່ອຍເຫື່ອຊ່ອຍແຮງ ຊ່ອຍເຫື່ອຊ່ອຍແຮງ ຊ່ອຍນ້ຳໃຈ ຊ່ອຍ ເຮັດວຽກເຮັດງານກະເພິ່ນກະດີໃຈແລ້ວເນາະ. ໂດຍ. ເຮົາບໍ່ມີ ບໍ່ມີຫຍັງຊ່ອຍກະເຫັນໄປ ເຫັນໜ້າເຫັນຕາເພິ່ນກະດີມຸກດີໃຈ ເປັນພີ່ເປັນນ້ອງ ພີ່ນ້ອງເອີຍເນາະ. ຢູ່ໄປ ບໍ່ຈຳເປັນຕ້ອງວ່າມີເງິນມີຫຍັງໃຫ້ເພິ່ນຫັ້ນນະ. ໂດຍ. ເຫັນໜ້າເຫັນຕາ ເຮົາໄປເຮັດວຽກເຮັດງານຊ່ອຍເພິ່ນກະພູມໃຈແລ້ວ ພູມໃຈ ນ້ຳໃຈ ພີ່ນ້ອງເຮົາຫັ້ນນະ ພີ່ນ້ອງເອີຍ. ໂດຍ. ໂດຍ ຜູ້ນ້ອຍນັ້ນກໍຢູ່ນຳພໍ່ເພິ່ນບໍ່? ຢູ່ນຳພໍ່ເບິດສາມຄົນ ຟື້ນໃສ່ພໍ່. ພໍດີເຂົ້າມາກໍບໍ່ໄດ້ໂທນັດໝາຍທາງອັນເອື້ອຍເພິ່ນໄວ້ ພີ່ນ້ອງເນາະ ເຂົ້າມາ ບໍ່ເປັນຫຍັງ. ຄັນວ່າບໍ່ພໍ້ແລ້ວ ແລ້ວຈັ່ງຊິໂທວ່າ ບໍ່ໄດ້ພໍ້ຢູ່ເຮືອນດອກມາ ໄປຫາຢູ່ຫາກິນ. ມື້ນັ້ນກໍໄປຂຸດກະປູ. ໄດ້ຢູ່ບໍ່? ເພິ່ນສັ່ງໄດ້ ເພິ່ນສັ່ງໃຫ້ 30 40 ພັນນີ້ແຫຼະ. ພໍໄດ້ຊື້ແປ້ງນົວນີ້ແຫຼະ ໃຫ້ລູກໃຫ້ເຕົ້າ. ຄືບໍ່ແຈ້ງພີ່ນ້ອງເນາະ ມັນໝອກໆ ນັ່ງຢູ່ກໍໄດ້. ມັນມືດເນາະ ໃຫ້ມັນຍ້ອນແສງຫັ້ນນະ. ໂດຍ. ມັນບໍ່ແຈ້ງປານໃດພີ່ນ້ອງເອີຍ. ໄດ້ບັດນີ້ ພົ້ນອອກອີກກໍໄດ້ ໝວກກໍໄດ້ ຢ່າວ່າຮ້ອນ. ມື້ຝົນຊິຕົກບໍ່ມື້ນີ້ເນາະ? ຝົນຊິຕົກ. ຕົກກໍໄດ້ກິນອຶ່ງແລ້ວເດືອນ 4 ກໍຈະ ຝົນມາໄດ້ພີ່ນ້ອງເອີຍ ຝົນເລີ່ມມາແລ້ວບາດນີ້ເນາະ. ຝົນບ້ານເຮົາກໍເລີ່ມຕົກແລ້ວເດ້ບາດນີ້ເດ້. ຍາມເຮັດໄຮ່ເຮັດນາ ຍັງຊິມີບັ້ນແຫຼດອີກຢູ່ບໍ່ນີ້ເນາະ? ມີກໍບໍ່ດົນເນາະ ມີກໍແດດເລັກນ້ອຍ ມັນກໍຕົກອີກເນາະ. ແດດເລັກນ້ອຍ. ເດືອນ 5 ຍັງບໍ່ໄດ້ຮອດ ເພາະວ່າມັນຍັງຊິມີບັ້ນແດດອີກຢູ່ເນາະ. ໂດຍ ແດດຢູ່ ເພາະວ່າຊ່ວງນີ້ມັນກໍ ມັນຕົກຮຳມັນ ຕົ້ນຮຳດອກໝາກມ່ວງ ດອກໝາກມ່ວງ ຫຼືວ່າ ຕົ້ນໄມ້ຕົ້ນຕອກ ຕົ້ນໄມ້ຕົ້ນຕອກທີ່ວ່າກຳລັງອອກໃບໃໝ່ເນາະ. ໂດຍ. ໃຫ້ແມງຈິກຈັນ ແມງຈິກຈັນ ຮ້ອງນະວ່າ ຮອດຍາມແມງຈິກຈັນກໍນັ້ນຢູ່ບໍ່ ໄປນັ້ນຢູ່ບໍ່? ບໍ່ຄ່ອຍໄປຕິດ. ມັນມີປ່າຢູ່ບໍ່ເສຍ? ທຳມະຊາດ ມີ ຫາໜໍ່ໄມ້ໜໍ່ຕອກ ຫາເຫັດຫາຮອນໄປໃສ່ ຮອດຍາມເຫັດອອກກໍໄດ້. ພໍໄດ້ຢູ່ເນາະ ແກະໃນຄອບຄົວນີ້ແຫຼະ. ບໍ່ມີກໍ ຫາຊຸກຊົນໄປຫັ້ນແຫຼະເນາະ. ຊົມໂຕບໍ່ມີກໍຫາກິນໄປ ໄດ້ສ່ຳໃດກໍກິນ. ດີແລ້ວພີ່ນ້ອງເອີຍ ເຮົາບໍ່ມີເຮົາກໍຮູ້ຈັກເຮັດຈັກຫາ ແຕ່ເຮົາບໍ່ມີແລ້ວ ແຮງຢູ່ຊື່ໆກໍແຮງບໍ່ມີແລ້ວເນາະ. ແຮງບໍ່ມີ ແຮງບໍ່ມີກິນ. ບໍ່ມີຜູ້ເອົາມາໃຫ້ເຮົາໄດ້ເນາະ ຖ້າເຮົາບໍ່ເຮັດບໍ່ຫາ ຄືວ່າແຫຼະ ສູ້ຊົນ ອົດທົນ ສົງສານລູກໃຫຍ່ ລ້ຽງເພິ່ນໃຫຍ່ກ່ອນ ລູກເຕົ້າໃຫຍ່ກໍສັກໜ້ອຍກໍ ສະບາຍ ເພິ່ນກໍສະບາຍ ເພິ່ນກໍຊິໄດ້ແບ່ງເບົາ ຊ່ອຍສ່ວນເຮົາ ອົດໄປຊະກ່ອນ ໄປກ່ອນພີ່ນ້ອງເອີຍ ແລະ ໝ່ອງຢູ່ໝ່ອງນອນເພິ່ນກໍ ມຸ້ງກໍຂາດເບິດເນາະ ມຸ້ງເພິ່ນກໍເນາະ ຂາດໝົດເລີຍ ບໍ່ມີເງິນຊື້ ຮູ້ແນ່ ຂາດອີ່ຫຼີພີ່ນ້ອງເອີຍເນາະ ເອົາຕອກມັດເອົາ ບໍ່ມີ ເສື້ອຜ້າໜ້າແພ ບໍ່ທັນໄດ້ມ້ຽນ ເປັນຊ່ຳລູກກະດື້ ບໍ່ໄດ້ມ້ຽນຢາມັນ ຕື່ນມາແລ້ວກໍໄປໂລດ ຕື່ນມາແລ້ວກໍໄປໂລດເນາະ ໄປນອນນຳລູກພຸ້ນນະເດ້ ຍ່າງ ໄປນອນນຳເພິ່ນ ຍ່າງເພິ່ນ ຮະ ໄປນອນນຳລູກພຸ້ນນະ ຍ່າງ ໂດຍ ເປັນຫຍັງຄືຍ່າງ ເອົາລົດເຈືອກ ລົດລົ້ມບໍ່ ລົດຈັກລົ້ມ ລູກຜູ້ໃຫຍ່ນະ ໂດຍ ລູກຂ້ອຍແຫຼະ ຜູ້ເພິ່ນວ່າຜູ້ຊາຍຜູ້ໃຫຍ່ເຂົ້າໂຮງຮຽນນະບໍ່ ໂດຍ ໂຮງຮຽນ ມ.1 ມ.2 ລູກຂ້ອຍແຫຼະ ເຈືອກຢູ່ໃສນະ ຢູ່ທາງໂຄ້ງປາກດົງ ທາງລົງມາ ຕີນກໍ ລະວັງເດ້ ຄັນເພິ່ນຂີ່ລົດຈັກລົດຫຍັງ ເພິ່ນຂີ່ລົດຈັກໃຜນະ ລົດຈັກເພິ່ນເອງຫັ້ນແຫຼະ ລົດຈັກຍ່າເອົາມາໃຫ້ແຕ່ບ້ານນາເຫຼືອນາກອຍ ເອົາມາໃຫ້ເພິ່ນ ແລ້ວເພິ່ນຂຶ້ນມາໄປເອົານ້ອງມາຫຼິ້ນບຸນ ຈັກປີກໍເພິ່ນນະ 15 ປີ ມາຫຼິ້ນບຸນຫໍໄຕນີ້ເດ້ ວ່າລົດເຈືອກ ບໍ່ທັນໄດ້ຫຼິ້ນຮອດບຸນ ປົກກະຕິເພິ່ນກໍໄປແຫ່ນຳເຂົາເຈົ້າແຫຼະ ແຫ່ແພແດງ ແຫ່ຜ້າແດງ ແຫ່ອັນນະ ມີແຕ່ບອກເພິ່ນໄດ້ໃຫ້ລະມັດລະວັງເວລາຂັບລົດຂັບລາງ ບໍ່ໃຫ້ຄະນຶກຄະນອງ ຄືວ່າເດັກນ້ອຍກຳລັງສ່ຳນັ້ນນະ ກຳລັງຄະນຶກຄະນອງນຳລົດພີ່ນ້ອງເນາະ ກຳລັງມ່ວນໄດ້ຂີ່ລົດ ຕຳກັນກໍເທົ່າໃດເທື່ອໜຶ່ງ ນ້ອງຈັນ ລົດນະ ແບບວ່າ ບໍ່ແມ່ນເຮົາຊື້ເອງບໍ່ ລົດມາ ບໍ່ ລົດປູ່ລົດຍ່າໃຫ້ ອໍ ລົດພໍ່ຂອງເພິ່ນຢູ່ບ້ານໃຫ້ ໂດຍ ແລ້ວເພິ່ນຈະຊິເອົາເງິນໃສຊື້ ເພິ່ນຢູ່ເຮືອນຫຼັງນັ້ນ ເພິ່ນມາຫາປູ່ຫາຍ່າ ເພິ່ນໃຫ້ ເພິ່ນບໍ່ໄດ້ຢູ່ນຳຂ້ອຍດອກ ລົດໃໝ່ນີ້ບໍ່ ຫຼືວ່າ ລົດເກົ່າແລ້ວ ມາແປງເອົາ ລົດເກົ່ານີ້ ໂດຍ ເອົາໃຫ້ຫຼານມາແປງເອົາ ພໍ່ໃຫຍ່ເພິ່ນໄດ້ແປງໃຫ້ກໍໄດ້ ແປງພໍໄດ້ຂີ່ເນາະ ໂດຍ ຂ້ອຍບໍ່ຊິມີພຽງ ຂ້ອຍບໍ່ໄດ້ມີຫຍັງ ຂະໜາດມີເງິນຊິຊ່ອຍເຫຼືອລູກຍັງບໍ່ມີເລີຍ ໄດ້ແຕ່ເບິ່ງຊື່ໆ ໄຄແນ່ລະບໍ່ບັດນີ້ນະ ຍ່າງໄດ້ແນ່ແລ້ວ ຄົວກໍແບບ ເຈັບແຮງອີ່ຫຼີບໍ່ ໂປ້ຕີນ ຂໍອະນຸຍາດນຳ ເລັບຕີນນິ້ວນາງບໍ່ມີ ເລັບຕີນນິ້ວໂປ້ ໄປບໍ່ ມັນແບບມັນທະລຸເບິດເລີຍນະ ໜັງອອກເບິດເລີຍ ທັງເລັບທັງໜັງ ລະວັງຫັ້ນແຫຼະເນາະ ໂດຍ ໂອ້ຍ ເປັນຕາຢ້ານເນາະ ຊິຊ່ອຍເພິ່ນຍັງບໍ່ມີເງິນແຫຼະ ເລື່ອງເກີດອຸບັດຕິເຫດໄປກໍບໍ່ຢາກໃຫ້ມັນເກີດດອກ ແຕ່ວ່າຄັນເຮົາລະວັງ ຜູ້ອື່ນ ໂດຍ ແບບມາຊົນເຮົາກໍມີ ມັນມີຫຼາຍກໍລະນີເນາະ ໂດຍ ອັນນີ້ເພິ່ນເຈືອກເອງເພິ່ນບໍ່ນີ້ ເພິ່ນເຈືອກເອງເພິ່ນນັ້ນແຫຼະ ເດັກນ້ອຍຂັບລົດ ມັນບໍ່ຄືຜູ້ໃຫຍ່ ຜູ້ໃຫຍ່ຂັບກໍຍັງເຈືອກ ບໍ່ມີເງິນຊ່ອຍເພິ່ນ ຢ່າເບິ່ງດ້ວຍເຫື່ອດ້ວຍແຮງນະ ກະລູກ ເຮັດຈັ່ງໃດ ລະວັງຫັ້ນແຫຼະ ໂດຍ ເບິ່ງເອົາແຫຼະ ໂດຍ ເອົາ ກະຄືວ່າແຫຼະພີ່ນ້ອງເອີຍ ມື້ນີ້ທີ່ວ່າບ່າວແສນເຂົ້າມາກະພໍດີຊື້ເຄື່ອງຊື້ຂອງມາໃຫ້ເນາະ ຖືວ່າເປັນຜ້າຫົ່ມຜ້າແພຫັ້ນແຫຼະ ອັນຊື້ມາໃຫ້ທາງເອື້ອຍເພິ່ນມື້ນີ້ເລີຍເດີ ໂດຍ ຊື້ເຄື່ອງເຂົ້າຂອງມາໃຫ້ເພິ່ນພີ່ນ້ອງເອີຍ ແຕ່ວ່າເຮົາກະຊິອັນນັ້ນຢູ່ພີ່ນ້ອງເນາະ ຖ້າວ່າມີໂອກາດໄດ້ເຂົ້າມາທາງນີ້ກະຊິແວະຖາມໄຖ່ທາງເອື້ອຍເພິ່ນ ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳ ໂດຍ ນຳກັນໄປເລື້ອຍໆເນາະ ກະອົດທົນໄປກ່ອນນັ້ນແຫຼະເນາະ ສູ້ໄປຫັ້ນແຫຼະເນາະ ໂດຍ ເຮົາກະບໍ່ມີກະຫາຢູ່ຫາກິນໄປຫັ້ນແຫຼະ ເຮັດຈັ່ງໃດຊັ້ນເນາະ ເລື່ອງເຂົ້າເລື່ອງນ້ຳເດ້ຊັ້ນ ເປັນຈັ່ງໃດຊຸມື້ນີ້ກະ ພໍໄດ້ກິນຢູ່ ຊື້ກິນຄືເກົ່າແຫຼະ ຫາເງິນຊິກໍໄປຊື້ເອົາ ໂລໜຶ່ງ 2 ໂລ ພໍໄດ້ກິນ ໄປເດີ ໂດຍ ໄປ ດຽວຊິພາໄປເອົາເຄື່ອງກ່ອນ ໂດຍ ພີ່ນ້ອງເອີຍເນາະ ໂອ້ຍ ອັນນີ້ກໍ ໂອ້ຍ ໄຟ ມັນກໍ ລູກຕົກ ມັນກໍມອດໄດ້ຮຽບຮ້ອຍແລ້ວ ມັນບໍ່ຕ້ອງໄປ ໂດຍ ມອດແລ້ວເນາະ ມອດແລ້ວ ຖ້າລືມມອດນີ້ ໂອ້ຍ ພີ່ນ້ອງ ສຽວຢູ່ເດ້ເນາະ ໄໝ້ພໍແຮງເວີຍ ເຮົາບໍ່ຊິຢູ່ ໄໝ້ນີ້ກໍຫຼອກແຮງ ອຶບ ໂອ້ ໂອ້ ຕົກເທົ່າໃດເທື່ອ ໂອ້ ໄດ້ລູກກໍໄດ້ ໂອ້ ຢ້ານເດ້ເນາະ ຄັນໄດກໍໄດ້ ວາງລົງນີ້ ມື້ໃດໄປວາງລົງຂ້າງບັງຊານ ໄຫ້ ອັນໃດກໍເປັນຕາຢ້ານ ຜູ້ນ້ອຍໆນະ ອັນໃດກໍເປັນຕາຢ້ານພີ່ນ້ອງເອີຍ ໂອ້ ເອົາ ແລ້ວບໍ່ ເພິ່ນຢູ່ຫັ້ນບໍ່? ໂດຍ ໄດ້ມາ ໄປ ຜົວແຫຼະ ເອົ້າ ມານຳກັນແລ້ວບັດນີ້ ອັນເດ ສະບາຍດີອ້າຍ ປ້າ ມາໄປຊ້ອນກັນໄປຊີ້ມາໂລດບໍ່? ໂດຍ. ນັ່ງຄານມາເລີຍ. ຜູ້ໜຶ່ງຂຶ້ນທາງຫຼັງ. ອໍ ເດ້ຜູ້ນ້ອຍ. ໂອ້ ມີແນວນັ້ນຢູ່. ໂດຍ ຜູ້ໜຶ່ງຂຶ້ນທາງຫຼັງ. ທີ່ເພິ່ນຢາກມາບໍ່? ບໍ່ໄດ້ໄຂ. ພາກັນມາ. ຜູ້ນີ້ແລ້ວລົງທ້ອງ. ຮະ? ຜູ້ນີ້ແລ້ວອັນໃສ່ສະໂລມນະ. ຜູ້ນີ້ບໍ່? ໂດຍ. ລົງທ້ອງ ຈົນ ໄຄແນ່ແລ້ວບໍ່ບາດນີ້? ເຊົາໄດ້ແລ້ວວ່າບໍ່? ສາມສີ່ມື້ແລ້ວ ເຊົາແລ້ວ. ເຈັບທ້ອງເນາະ. ຮາກ ຮາກ. ໂອ້ຍ. ໄປຊະພີ່ນ້ອງເອີຍ ນີ້ແຫຼະ ຊື້ຜ້າຫົ່ມເນາະ ສອງແພັກພີ່ນ້ອງເອີຍ ເອົາໄວ້ໃຫ້ເພິ່ນທັງຕຸ້ມທັງປູໄວ້ ໄວ້ປູນອນຫັ້ນແຫຼະເດີ. ມາເອົາເຄື່ອງໄດ້ເດີ. ຂອບໃຈຫຼາຍ ໆ. ໂດຍ ດຽວເອົາຂຶ້ນໄປປະໄວ້ໃຫ້ກ່ອນ. ໄປກອງໄວ້. ສາດພີ່ນ້ອງເອີຍ. ຂອງເພິ່ນໃຫ້ມາ ດີມົກດີໃຈ. ໝອນນະ ທີ່ເພິ່ນໃຫ້ ໃຫ້ມຸ້ງ ມຸ້ງສອງຜືນສອງລາງ ພີ່ນ້ອງເອີຍ 6 ຟຸດເນາະ. ຕົກເດີລູກ. ປ້າໂທ້ ອັນນີ້ຜ້າຢາງອັນນີ້ເດີ ຜ້າຢາງຜືນໃຫຍ່ສອງຜືນພີ່ນ້ອງເອີຍ. ຂຶ້ນໄປປະເທິງກ່ອນເດີ. ບໍ່ເຮັດເດີລູກ ບໍ່ເຮັດເດີ ບໍ່ດື້ເດີ. ອັນນີ້ເປັນເຄື່ອງຄົວພີ່ນ້ອງເນາະ ປາແດກ ແປ້ງນົວ ເຄື່ອງຄົວ. ຮະ ໄດ້ຢູ່ບໍ່ຈິດ? ໄດ້. ໂອ້ຍ ນັ່ງ ບໍ່ນັ່ງ ບໍ່ນັ່ງ ບໍ່ດື້ລູກ ບໍ່ດື້. ໃຫ້ມາຮັບເອົາໄດ້. ຖ້າຫັ້ນເດີລູກເດີ ບໍ່ດື້ເດີລູກເດີ ບໍ່ດື້ເດີ. ໄປ ໄດ້ ແຊນຖືກໍໄດ້. ບໍ່ດື້ເດີ. ໃຫ້ ມີໄຂ່ ແຫ້ງນ້ຳ ນ້ຳຢູ່ໃນ ນ້ຳ ດຽວໄປເອົານ້ຳກ່ອນ ໃຫ້ຂຶ້ນໄປເອົານ້ຳລົງມາຢູ່ຫຼັງລົດ. ໄປເອົານ້ຳກ່ອນ ນ້ຳກິນພີ່ນ້ອງເອີຍເນາະ. ບໍ່ດື້ໄດ້ລູກ. ແມ່ເພິ່ນບອກວ່າໃຫ້ເອົານ້ຳມານຳສອງ ຫ້າແພັກເນາະ ຫ້າແພັກ ພໍໄດ້ກິນພີ່ນ້ອງເອີຍ. ພາກັນກິນນ້ຳຫຍັງຊຸມື້ນີ້? ນ້ຳສ້າງບໍ່? ເອົາມາເດີຕົວນັ້ນເດີ. ໄປ ພີ່ນ້ອງເອີຍ. ບໍ່ຫຼິ້ນໄດ້ອະ ໂຄມແຕກໄຂ່ໄດ້ລູກ. ໂທ້. ໂອ້ ໂອ້ ຫຼີກເພິ່ນລູກ ຫຼີກເພິ່ນ. ກິນແລ້ວບໍ່ທັນໃດກໍໄດ້. ຢູ່ແລ້ວບໍ່? ຢູ່ແລ້ວບໍ່ທາງນັ້ນ? ນັ້ນໆໆໆ ເພິ່ນຊິໃຫ້ ຊິໃຫ້. ຫຼີກເພິ່ນ. ມານັ່ງຢູ່ເບື້ອງນີ້ກໍໄດ້ ບາດນີ້ມັນຍັງບໍ່ຍ້ອນແສງ. ໂອ້ຍ ສະມາດື້. ໃຫ້ບໍ່ ຂຶ້ນບໍ່? ລູກກໍໄດ້ ສະມາດື້ແທ້ເນາະ. ຂຶ້ນມາ. ນັ່ງລົງ ນັ່ງລົງ ນັ່ງລົງ. ມາ ບໍ່ຈິດ ເຂົ້າໃຈຫຼາຍໆເດີບໍ່ຈິດ. ເອົາຄືກັນວ່າບໍ່ຈິດພີ່ນ້ອງເອີຍ. ສະມາດື້ແທ້ເດີ. ນັ່ງຢູ່ຫັ້ນແຫຼະ. ນັ່ງດີໆ ນັ່ງດີໆ. ອຶບ ພໍ ເດີ ເດີ ເພິ່ນມາເດ້. ອ້າຍເພິ່ນນັ່ງຢູ່ຫັ້ນກໍໄດ້. ມານັ່ງພີ່ເຈົ້າ. ເລິງເດ້ເນາະ ກັບຄຸບກັບເທ້. ບໍ່ຕົກດອກ ຍາກຊິແຫຼະ ລູກຕົກກໍໄດ້ເທື່ອເດ້ ລູກເດີ. ເອົາ ພີ່ນ້ອງເອີຍເນາະ ເຄື່ອງຂອງເຮົາກໍຂົນຂຶ້ນມາເບິດແລ້ວພີ່ນ້ອງເອີຍ. ໂດຍ. ມີສາດ ມີຫຍັງຫັ້ນແຫຼະມື້ນີ້ເນາະ. ດຽວກ່ອນ ດຽວເຮົາຊິເອົາເຄື່ອງມາໃຫ້ນຳເພິ່ນກ່ອນເນາະ. ບໍ່ດື້ໄດ້ລູກ. ກິນແຕ່ທາງນັ້ນເນາະ. ອັນນັ້ນໝາກແຕງຖ້າພໍ່ປູກເປັນຫຍັງເນາະ ເພິ່ນເອົາມາເຊົ້ານີ້. ຄືວ່າຊື້ມາ. ແມ່ນ ກໍຊື້ຊ່ອຍເພິ່ນນັ້ນແຫຼະ ແຕ່ວ່າເພິ່ນປູກຫັ້ນນະ. ແຕງ. ສາມຖົງ ເອົາອອກມາໃຫ້ເພິ່ນເບິ່ງ ຄືເອົາອອກມາ ແກະອອກມາໃຫ້ເພິ່ນເບິ່ງ. ພີ່ນ້ອງເອີຍເນາະ ນີ້ແຫຼະ ເຄື່ອງທີ່ເຮົາຊື້ມາມື້ນີ້ກໍມີ ໂດຍ. ມຸ້ງອີກສອງຜືນເນາະ ສອງຫຼັງເລີຍເດີ ແລ້ວກໍໝອນແພັກໜຶ່ງ. ຂອບໃຈຫຼາຍໆ. ມີຫ້າໜ່ວຍ ເອີຍ ມີສີ່ໜ່ວຍເນາະ ມີຫ້າໜ່ວຍ ມີສີ່ໜ່ວຍ. ແລ້ວກໍຜ້າຢາງອັນນີ້ນະ ເອົາໄວ້ ກັນຝົນ. ກັນຝົນເດີ. ຄັນໝ່ອງໃດ ຄັນວ່າໝ່ອງໃດມັນຮົ່ວມັນຫຍັງກໍເອົາໄວ້ຂັງຍາມມັນ ໂດຍ ຍາມຝົນເນາະ ຍາມຝົນຕົກພີ່ນ້ອງ ໂດຍ ຫຼືວ່ານີ້ມັນຮົ່ວຢູ່ບໍ່ນີ້? ຮົ່ວແລ້ວ ຫັ້ນເດ້ ໃບຕອງຂັ້ນໄວ້ ຮົ່ວແບບຝົນຕົກແຮງໆ ກໍລົມມັນພັດມາ. ຄັນວ່າເລື່ອງວ່າຊິສ້ອມແຊມກໍ ອັນນີ້ເວົ້າພື້ນວ່າສ້ອມແຊມຫັ້ນນະພີ່ນ້ອງ ມັນກໍບໍ່ຢາກໂອເຄປານໃດເນາະ. ປວກກໍລາມໄປແລ້ວ ເສົາມັນຄືນ ຈັກມື້ໃດມັນຊິໂຫງຍທັບປວກ. ອັນບໍ່ເປັນຕາສ້ອມ ຝົນຕົກແລ້ວກັ້ນໃຈ ຢ້ານລົມ. ຄັນວ່າເຮົາບັງຝົນເລັກໆນ້ອຍໆໄດ້ຢູ່ເນາະ ແຕ່ວ່າສົມມຸດວ່າເອົາຜ້າກະຕຸ້ງກະຕ່າຍມາໃສ່ມັນກະ ຢ້ານມັນລົມມາແລ້ວ ຢ້ານມັນຫັກທັບຫົວກັບປານນັ້ນ ປົບລົງໄປຢູ່ຕາລາງ. ເຮົາຫາເງິນຫາຄຳໄດ້ກໍພາກັນ ໂດຍ ຫາເກັບເງິນເກັບຄຳໄວ້ເຮັດໃໝ່. ໂດຍ ເຮັດເອົາແລ້ວ ອົດເອົາ ສ້ອມແຊມເອົາ ສ້ອມແຊມ ໂດຍ ແປງໃໝ່ນີ້ແຫຼະ ຝາຕ່າງສອງຜືນ ໂດຍ ໂດຍ ບັກໃຫຍ່ພີ່ນ້ອງເອີຍ ມັນໃກ້ຊິຮອດໜ້າຝົນແລ້ວເດ້ນີ້ເນາະ. ຝົນກັນຝົນ. ສອງຜືນນີ້ພີ່ນ້ອງເອີຍ ໂອ້ ໜັກຂະໜາດເນາະ. ໂດຍ 4 ຄູນ 6 ຄວາມກວ້າງມັນ ໜັກແຫຼະ. ກັບຜ້າຫົ່ມອີກນີ້ ຜ້າຫົ່ມນີ້ສອງມັດພີ່ນ້ອງ ມັດໜຶ່ງມັນຈະມີຢູ່ຫ້າຜືນເນາະ. ເບິ່ງຫາ ຊິເອົາອອກມາເບິ່ງກ່ອນເພິ່ນ ອັນນີ້ນະ ທາງແມ່ເພິ່ນບອກວ່າໃຫ້ເອົາມາໄວ້ພາກັນຕຸ້ມແດ່ເນາະ ນີ້ ຕຸ້ມແລ້ວກໍໄວ້ປູນຳເດີ. ໂດຍ ໂດຍ ນີ້ສອງຜືນພີ່ນ້ອງເອີຍ ເອີຍ ບໍ່ແມ່ນ ສອງມັດ ເວົ້າຜິດເລີຍ. ເບິ່ງຢູ່ຫາ ໂອ້ ມີສີພີກຄັກແນ່ເລີຍເນາະ. ພໍດີເປັນຕາແພງຜົມ. ເບິ່ງຫາ ເປັນບໍ່ນີ້ ພໍດີຕຸ້ມບໍ່ ເບິ່ງຢູ່ນີ້ ພໍດີຕຸ້ມເລີຍ. ເປັນຕາແພງຜົມກະ ຫັ້ນເດ້ ພໍດີຕຸ້ມຄົນລະຜືນໂລດເນາະ. ຕຸ້ມ ໂດຍ ຫັ້ນເດ້ ແຕ່ວ່າຜ້າມັນກໍເປັນຕາອຸ່ນເດ້. ຢາພະນະ ພໍດີແລ້ວເນາະ ຕຸ້ມຄົນລະຜືນເດ້ ເອົາຜູ້ລະຜືນລະຜືນ ຕຸ້ມເດີ. ລູກກໍພໍດີດື້. ພີ່ນ້ອງເອີຍ ໂຕເກົ່າ ໂຕເກົ່າກໍປ່ຽນອອກເດີ. ໂດຍ ປ່ຽນໄປຕາກໄປຫຍັງໄວ້ຫັ້ນແຫຼະ. ອັນນີ້ນ້ຳມັນແມັກກີ້ເນາະ ແລ້ວກໍປາແດກ ນ້ຳປາ ພີ່ນ້ອງເອີຍ ແປ້ງນົວເນາະ ເລີຍ. ບໍ່ດື້ ບໍ່ດື້. ອັນເສຍເນາະ ໂທ້ ນີ້ແຕງລູກນີ້ ແຕງບໍ່? ໂອ້ ຢາກກິນໝາກແຕງ. ເອົາໄວ້ໃຫ້ມັນພີ້. ນີ້ມາເອີຍ. ຢາກໄດ້ຫຼາຍ ພີ່ນ້ອງເອີຍ. ບໍ່ດື້ເດີເຈົ້າເດີ. ໃຫ້ແມ່ກຸຈັບເມືອນຳ. ເປັນຫຍັງດອກ ເພິ່ນກິນໂລດເນາະ ໃຫ້ເພິ່ນກິນໂລດ. ກິນ ນັ່ງລົງ ນັ່ງລົງ ພີ່ມາເອົາພີ່ໄວ້ ລູກກໍພໍດີກະດານ ຕົກເຮືອນກໍໄດ້ເທື່ອແຫຼະ. ອັນນີ້ໄຂ່ເນາະ. ໂດຍ. ໄຂ່ສອງແຕະ ພາກັນຕົ້ມກິນ ທອດກິນເດີ. ຄູ່ມື້ນະ. ດຶງສົ່ງເພິ່ນຂຶ້ນນະ. ດຶງສົ່ງຂຶ້ນນະ. ອ້າຍເນາະ. ໃໝ່ກໍເມືອແລ້ວ ໂອ້ ມາກ່ອນລະ. ຍັງຊິໄປອີກຢູ່ບໍ່? ໂດຍ. ແລ້ວຍັງບໍ່ຫຼາຍ ມັນຊິກໍຫຼາຍເຕີບ. ເອົາແຕ່ກ້ອງ ກ້ອງໃຫ້ເພິ່ນ. ໄດ້ດອກ ລ້ານໜຶ່ງແຫຼະ. ໂອ້ ເອົານ້ອງໄປຫຼິ້ນ. ເອົາ ບໍ່ເປັນຫຍັງຊັ້ນເນາະ ມີແຕ່ວ່າຈັກໜ້ອຍກໍໄປໃໝ່ກໍໄດ້ເນາະ. ໂດຍ. ເຄື່ອງທັງໝົດທັງມວນເນາະ ທັງນ້ຳທັງໃນ ເປັນສົ່ງເປັນສາດນີ້ ເຄື່ອງທັງໝົດທຸກຢ່າງນີ້ກໍເປັນເງິນຂອງທາງແມ່ຮັກພໍ່ແຊນນັ້ນແຫຼະ ພີ່ນ້ອງເອີຍເນາະ ຫຼືວ່າທາງແມ່ຕູ້ອານົນ. ໂດຍ. ໃຫ້ທາງພໍ່ແຊນຊື້ເຄື່ອງມາໃຫ້ໃນມື້ນີ້ເດີເອີຍເດີ. ໂດຍ. ມີແຕ່ວ່າຝາກຂອບບຸນຂອບຄຸນທາງແມ່ເພິ່ນແດ່ເດີ. ໂດຍ ຂໍຂອບອົກຂອບໃຈຫຼາຍໆເດີ. ໂດຍ ໂດຍ. ໃຫ້ເພິ່ນຮັ່ງມັນມີ ເພິ່ນລ່ຳເພິ່ນລວຍ ເພິ່ນໂຊກເພິ່ນໝານກວ່າເກົ່າ. ໂດຍ. ຂໍໃຫ້ເພິ່ນຈະເລີນຮຸ່ງເຮືອງຂຶ້ນ. ໂດຍ ໂດຍ ຢູ່ດີມີແຮງເນາະ. ຢູ່ດີມີແຮງ. ສຸຂະພາບເຂັ້ມແຂງ. ໂດຍ ໃຫ້ມັນຂວັນຍືນເດີ. ໂດຍ ໂດຍ. ຊ່ວຍເຫຼືອລູກເຫຼືອຫຼານຄົນ ໂດຍ ຫາບໍ່ມີ. ໂດຍ ໂດຍ. ຂອບໃຈຫຼາຍໆ. ໂດຍ ເອົາ ມີແຕ່ຕັ້ງໃຈເວົ້າໃສ່ກ້ອງຫັ້ນແຫຼະເນາະ ໃຫ້ເພິ່ນເບິ່ງຢູ່ຕອນນີ້. ໂດຍ. ເອົາ ຢູ່ດີມີແຮງເນາະ. ທາງແມ່ເພິ່ນກໍໄດ້ ຂອບອົກຂອບໃຈຫຼາຍໆເດີ. ໂດຍ. ທາງພໍ່ເພິ່ນມາຊ່ອຍກໍໄດ້ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງໄດ໋. ໂດຍ. ໄດ້ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ໂດຍ. ຂັບລົດກໍຕະຫຼອດປອດໄພເດີ. ໂດຍ. ທີ່ມາຊ່ວຍເຫຼືອ ເນາະ. ເອົາ ສູ້ໄປແຫຼະເນາະ. ຊິເວົ້າ ດີໃຈບໍ່? ດີໃຈເດ້ ມາສ່ຳນີ້ກໍດີໃຈ. ບໍ່ເຄີຍມີໃຜຊິໃຫ້ປານນີ້. ດີມົກດີໃຈ. ເອົາໄວ້ຢູ່ໄວ້ກິນສູ່ລູກສູ່ເຕົ້າກິນເດີ ບັດນີ້ເດີ. ໂດຍ. ຂອບຄຸນທາງແມ່ເພິ່ນຫຼາຍໆທີ່ຊົດຊ່ອຍເຂົ້າມາ ພີ່ນ້ອງເອີຍເນາະ ເປັນ ໂດຍ ໃຫ້ຢູ່ໄດ້ກິນ ເປັນ ນ້ຳເປັນໃນມື້ນີ້. ລູກກໍຂີ້ດື້ເລີຍ. ເພິ່ນກຳລັງ ເຈົ້າ ເພິ່ນຫິວເຂົ້າບໍ່ຈັກບໍ່? ຍັງບໍ່ທັນໄດ້ກິນເຂົ້າທ່ຽງບໍ່? ກິນແລ້ວ. ກິນແລ້ວ ດື້. ດື້ວ່າຊີ້ແຫຼະ ມົມເມົາ. ຍັງບໍ່ໄດ້ອາບນ້ຳ. ບໍ່ດື້ດອກ ຊ່ວງນີ້ເພິ່ນກຳລັງນັ້ນເນາະ ກຳລັງຄຸມຢູ່ຄຸມກິນ ຄືວ່າຊ່ຳນີ້. ວ້າຍ ເອົາ ດີໃຈນຳທາງເອື້ອຍເພິ່ນຫຼາຍໆ ພີ່ນ້ອງເອີຍເນາະ ທີ່ວ່າ ໂດຍ ໄດ້ເຄື່ອງໄດ້ຂອງໃນມື້ນີ້ນະ ຫຼາຍຢ່າງຫຼາຍແນວ ພາກັນນັ່ງກິນໂລດເດີ. ກິນເຂົ້າກິນນ້ຳແລ້ວກະພາກັນໄປເຮັດວຽກຕໍ່ບາດນີ້ເນາະ. ໂດຍ ໂດຍ. ນ້ຳ ບໍ່ໄດ້ໄກປານໃດບໍ່ ໝ່ອງໄປເຮັດວຽກກະ? ນີ້ ນີ້ ຕາມເສັ້ນທາງຊອຍຕົວນັ້ນເຂົ້າໄປ ຜ່ານເທີນ. ກໍໄປເຮັດວຽກຢູ່ແຖວນີ້ແຫຼະເນາະ ແຕ່ລະມື້ກະເນາະ ຢູ່ແຖວໃກ້ບ້ານນີ້ແຫຼະເນາະ. ໂດຍ. ມື້ນີ້ ມື້ອື່ນຊິໄປຊ່ອຍວຽກເພິ່ນຢູ່ພຸ້ນ ບ້ານ ໄປໄກເດ້. ຈັກໂມງຊິໄປ? ໄປນອນຢູ່ພຸ້ນ. ໄປນອນພຸ້ນບໍ່? ໂດຍ. ມື້ແລງໄປນອນຢູ່ພຸ້ນເຮັດວຽກ ເພາະວ່າຖີບລົດນີ້ແຫຼະໄປ ພາກັນຖີບລົດໄປ. ຖີບລົດໄປນີ້? ໂດຍ. ເອົານ້ຳນີ້ ກໍດື້. ໂດຍ ເອົາ ຈັ່ງຊັ້ນແຫຼະເດີ ເດີ ຈັ່ງໃດກໍດີມຸກດີໃຈນຳເນາະ ພາກັນຄ່ອຍເຮັດຄ່ອຍຫາໄປຫັ້ນແຫຼະເດີ. ໂດຍ. ຫາເກັບໄປເລື້ອຍໆຫັ້ນແຫຼະພີ່ນ້ອງເອີຍ. ລູກເອົາມີແຕ່ຜູ້ດື້ໆ. ຫາເບິ່ງແດ່ເພິ່ນມາຊ່ອຍ. ຊື້ເຄື່ອງມາໃຫ້ເພິ່ນມື້ນີ້ກະພີ່ນ້ອງເອີຍ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ໂດຍ. ໄປຫຼິ້ນຕາລາງເດີ. ມື້ແລງມື້ໜ້າມື້ໃນຊິມາແວະໃໝ່ເດີ. ໂດຍ ໂດຍ. ດ່າງ ເອົາໄປລູກໄປ ກຸຍ ກຸຍ. ລະວັງຕົກເດີ ລະວັງຕົກເດີ. ກຸຍເອົານ້ອງເລີຍລູກ. ລະວັງຕົກເດີ. ໂອ້ຍ ລູກຕົກເທົ່າໃດເທື່ອເລີຍນີ້. ບໍ່? ມີແຕ່ດຶງໄວ້ລົງກັນ ລະວັງຕົກເທົ່າໃດເທື່ອເລີຍ ຈັກຊິຈັ່ງໃດ ຢູ່ໄປນີ້ແຫຼະ. ໂດຍ ໂດຍ ໄປຊະເດີ ເດີ ຢູ່ດີມີແຮງເດີ ສະບາຍດີເດີ. ໂດຍ ໂດຍ ມາ ໂອເຄ ເອົາ ດີມີແຮງ ໂດຍ ສະບາຍດີເດີ ເດີ. ໂດຍ. ປອດໄພ ໄປພົບແຕ່ຄົນດີໆ ສິ່ງດີໆເດີ. ໂດຍ ໂດຍ. ໃນຊີວິດເຈົ້າກໍໄດ້. ຄືກັນແດ່ ທາງເຈົ້າກໍມີ ຂໍໃຫ້ມີແຕ່ສິ່ງດີໆເຂົ້າມາບັດນີ້ເດີເນາະ. ໂດຍ. ຜູ້ດີ ໂຊກດີຕະຫຼອດ. ໂດຍ. ໄປທາງໃດກໍໃຫ້ລ່ຳໃຫ້ລວຍ ໂຊກໃຫ້ໝານ. ໂດຍ. ປອດໄພເດີ. ໂດຍ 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 ເອົາ ສະບາຍດີເນາະ. ໂດຍ ສະບາຍດີເດີ ເດີ. ສະບາຍດີ. ໂດຍ ພີ່ນ້ອງ ມືດຟ້າມືດຝົນມາແລ້ວເນາະ. ຊິລົງມາຖະຫຼົ່ມເຮືອນລາວແລ້ວ ໂອ້ຍ ກົວບໍ່ໄດ້ເນາະ ເບິ່ງຄັກແລ້ວ. ເພິ່ນ ຜາເພິ່ນກໍປະມານນີ້ແຫຼະພີ່ນ້ອງເອີຍ ຂາດເບິດແຫຼະເນາະ ຜ້າກະຕາດ. ນີ້ຢູ່ເທິງຫົວເຮືອນເພິ່ນພີ່ນ້ອງເອີຍເນາະ. ຜາຕອງຜຸພັງເບິດແລ້ວພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍຈະຂໍຕົວໄປກ່ອນເດີພີ່ນ້ອງເດີເນາະ ຜິດພາດປະການໃດກໍຂໍໂທດຂໍອະໄພເນາະ ແລ້ວກໍຂອບທາງແມ່ຮັກເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາ ກໍໃຫ້ຢູ່ດີມີແຮງເດີແມ່ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ ອາຍຸໝັ້ນຍືນຍາວ ຢູ່ດີມີແຮງ ເດີນທາງໄປໃສມາໃສກໍຂໍໃຫ້ທາງແມ່ຕະຫຼອດປອດໄພທຸກເສັ້ນທາງເດີແມ່ເດີ. ສຳລັບມື້ນີ້ລຳລາໄປກ່ອນແລ້ວ ສະບາຍດີ ສະບາຍດີເດີ.